ดูว่าเราจะสร้างกำแพงที่กั้นระหว่างเขมรกับไทย และจะเป็นที่กั้นไม่ใช่เดียวดาย เป็นของที่ทำแล้วคงถาวร กองทุนหทัยทิพย์ก็จะเป็นคนสนับสนุนเรื่องเงิน ณ ส่วนนี้ แล้วจริงๆ จะสนับสนุนหลายอย่าง แต่ต้องค่อยๆ ทำไป บังเกอร์แบบนี้เป็นความเร่งด่วน ทุนหทัยทิพย์นี้ก็อยากที่จะสนับสนุนด้วย เพราะนี่ก็เป็นสิ่งของที่เร่งด่วนจำเป็นสำหรับทหาร อันนี้เป็นการช่วยทหาร หนูอยากได้อีกโครงการหนึ่งที่ช่วยประชาชน กองทุนหทัยทิพย์นี้จะขอออกสื่อให้ประชาชนได้ทราบว่ากองทุนของเขากำลังทำงานแล้ว ນີ້ແຫຼະເນາະ ພໍ່ແມ່ພີ່ນ້ອງ, ບໍ່ມີລາຊະວົງໃດທຳງານໄດ້ລວດເລັວເທົ່າລາຊະວົງໄທເນາະ. ພະອົງທ່ານກໍໄດ້ສະສົມທຶນໃນການທີ່ຈະໄປສ້າງກຳແພງຊາຍແດນ ພໍ່ແມ່ພີ່ນ້ອງ. ໂອ້ ບ່າວພອນເຫັນແລ້ວ ບ່າວພອນກໍປາບປື້ມໃຈເນາະ, ຂໍໃຫ້ພະອົງຊົງພະຈະເລີນເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ພະອົງເພິ່ນກໍໃສ່ໃຈ ຢ້ານປະຊາຊົນລຳບາກ ຫຼືວ່າເກີດຄວາມຫຍຸ້ງຍາກໃນອະນາຄົດພາຍພາກໜ້າ ພໍ່ແມ່ພີ່ນ້ອງ, ຊິເກີດການລຸກລ້ຳອະທິປະໄຕຂອງໄທເນາະ. ພະອົງທ່ານກໍໄດ້ສະໜັບສະໜູນໃນການສ້າງກຳແພງເນາະ. ທ່ານກໍໄດ້ເວົ້າວ່າ ຄ່ອຍໆສ້າງ ຄ່ອຍໆເປັນ ຄ່ອຍໆໄປ ຄ່ອຍໆສະໜັບສະໜູນ ແລ້ວກະໃຫ້ປະຊາຊົນໄດ້ຮັບຮູ້ເນາະ. ນີ້ແຫຼະ ບ່າວພອນກໍເຊື່ອວ່າປະຊາຊົນຄົນໄທນີ້ສາມາດເຮັດໄດ້ດີ ແລ້ວກະຊ່ວຍເຫຼືອກັນໄດ້ດີເນາະ, ເພາະວ່າຄົນໄທເນາະ ມີຄວາມສະໜັບສະໜູນ ມີຄວາມຊ່ວຍເຫຼືອ ມີຄວາມສາມັກຄີກັນສູງ. ອີກບໍ່ດົນເນາະ ເຮົາອາດຈະໄດ້ເຫັນກຳແພງຊາຍແດນໄທຂະເໝນທີ່ສວຍສົດງົດງາມໃນພາຍພາກໜ້າ ພໍ່ແມ່ພີ່ນ້ອງ. ຕອນນີ້ກະເລີ່ມມີການສ້າງຖະໜົນ ເລີ່ມມີການສ້າງກຳແພງບາງສ່ວນແລ້ວເນາະ. ບາງສ່ວນກໍໄດ້ທຳຕູ້ຄອນເທນເນີ ເອົາຕູ້ຄອນເທນເນີໄປວາງກີດກັ້ນກ່ອນເນາະ. ບາງພື້ນທີ່ເພິ່ນກໍໄດ້ພະຍາຍາມສ້າງກຳແພງຂຶ້ນ ພໍ່ແມ່ພີ່ນ້ອງ. ໂອ້ຍ ບ່າວພອນເຫັນແລ້ວ ບ່າວພອນກະດີໃຈກັບປະຊາຊົນຄົນໄທເນາະ ທີ່ມີພະມະຫາກະສັດທີ່ດູແລ ແລະ ຄອຍຫ່ວງໃຍປະຊາຊົນທຸກຊ່ວງເວລາ ພໍ່ແມ່ພີ່ນ້ອງ. ໂອ້ຍ ເທົ່າທີ່ບ່າວພອນຈຳຄວາມໄດ້ເນາະ ຕອນຍັງນ້ອຍນີ້ ບ່າວພອນມັກເບິ່ງຂ່າວພະລາຊະສຳນັກ. ເພາະວ່າເປັນຫຍັງຈຶ່ງຕິດຕາມ ແລະກະເບິ່ງມາຕະຫຼອດ? ສະໄໝພະອົງເນາະ ລັດຊະການທີ 9 ນີ້ ບ່າວພອນແຮ່ງເບິ່ງ ພໍ່ແມ່ພີ່ນ້ອງ, ເພາະວ່າຕອນນັ້ນບ່າວພອນຍັງນ້ອຍເນາະ, ເວລາເຮົາເລີກຮຽນເລີກຫຍັງມາ ໂອ້ ພໍ່ແມ່ພີ່ນ້ອງ ບາງທີເນາະ ລີບຮ້ອນມານັ່ງເບິ່ງນັ່ງຊົມ ເພາະວ່າຕ້ອງລໍເບິ່ງໜັງຫັ້ນນະ ລະຄອນ ຕອນມັນດັງໆ ສະໄໝກ່ອນ ຕອນຍັງນ້ອຍ ກໍເພາະວ່າຢູ່ປະເທດລາວນີ້ເບິ່ງລະຄອນໄທຢູ່ແລ້ວ ກໍຕ້ອງ ກ່ອນຊິຮອດລະຄອນຕອນດຶກໆນີ້ ເບິ່ງໜັງຕອນດຶກໆນີ້ ເຮົາຕ້ອງເບິ່ງຂ່າວພະລາຊະສຳນັກລໍເນາະ ເພາະຍຸກນັ້ນມັນບໍ່ມີໂທລະສັບ ບໍ່ມີໂລກໂຊຊຽວຄືສະໄໝນີ້ນະ ພໍ່ແມ່ພີ່ນ້ອງ. ເຮົາກໍຕ້ອງເບິ່ງທຸກຢ່າງທີ່ເພິ່ນໄດ້ເຮັດ ເພິ່ນໄດ້ທຳເນາະ ຢ່າງລັດຊະການທີ 9 ນີ້ ເພິ່ນໄດ້ໄປເຮັດຫຍັງ ໄປຊ່ວຍເຫຼືອປະຊາຊົນເນາະ ພໍ່ແມ່ພີ່ນ້ອງ. ໄປສ້າງເສດຖະກິດພໍພຽງໃຫ້ກັບປະຊາຊົນທາງຝັ່ງອີສານ ແລ້ວກະໄປສອນປູກຫຍ້າຝົງຫຍ້າແຝດ. ໂອ້ ບ່າວພອນເບິ່ງຫຼາຍເດ້ ພໍ່ແມ່ພີ່ນ້ອງເອີຍ, ບ່າວພອນກໍໄດ້ຮຽນຮູ້ວ່າເສດຖະກິດພໍພຽງນະ ປູກຜັກປູກຫຍ້າຫຼາຍໆສິ່ງຫຼາຍໆຢ່າງເນາະ, ທຳໜອງປຸງໜອງປາ ທຳສະນ້ຳ ບໍ່ໃຫ້ປະເທດໄທຂາດນ້ຳເນາະ, ແລ້ວກະທຳຝົນຫຼວງຝົນທິບເນາະ. ຖ້າບ່າວພອນເວົ້າຫຍັງຜິດ ບ່າວພອນກໍຂໍໂທດເນາະ, ບ່າວພອນໄດ້ເບິ່ງມາເບິດ ພໍ່ແມ່ພີ່ນ້ອງເນາະ, ບ່າວພອນກໍດີອົກດີໃຈໄດ໋. ແລ້ວກະ ບາງຢ່າງນີ້ຄົນລາວນີ້ກໍຍັງນຳໄປໃຊ້ເນາະ ເພາະວ່າການຢູ່ແບບພໍພຽງນີ້ມັນເຮັດໃຫ້ຊີວິດເຮົານີ້ດີຂຶ້ນເນາະ ອາດຊິບໍ່ລ່ຳລວຍ ແຕ່ວ່າກໍມີພໍກິນພໍໃຊ້. ຖ້າຄົນບາງຄົນຄວາມຄິດດີເນາະ ການວາງແຜນດີ ນຳໄປຕໍ່ຍອດ ພໍ່ແມ່ພີ່ນ້ອງ ມັນກໍຊິເຮັດໃຫ້ຊີວິດເຮົານີ້ດີຂຶ້ນເລື້ອຍໆ. ນີ້ແຫຼະພໍ່ແມ່ພີ່ນ້ອງເນາະ ປະເທດໄທນີ້ໂຊກດີທີ່ມີພະອົງ ແລະ ມີພະເຈົ້າແຜ່ນດິນທີ່ຄອຍຫ່ວງໃຍ ຄອຍດູແລປະຊາຊົນຕະຫຼອດມາ ພໍ່ແມ່ພີ່ນ້ອງ. ໃນຖານະບ່າວພອນເປັນຄົນລາວນີ້ ບ່າວພອນກະສຶກສາມາຕະຫຼອດເນາະ ບາງເລື່ອງກະເບິ່ງແລ້ວກະນຳໄປໃຊ້ເນາະ ຢ່າງເຊັ່ນ ບ່າວພອນເຊື່ອວ່າຄົນລາວທຸກຄົນທີ່ເຮັດໜອງປູໜອງປາຫຼາຍໆຢ່າງ ກໍໜ້າຈະນຳມາຈາກແນວຄິດຂອງພະອົງ ແລະກະລາຊະວົງຂອງປະເທດໄທນີ້ແຫຼະ. ເພາະວ່າຄົນລາວສ່ວນໃຫຍ່ກໍສຽບສື່ສຽບຂ່າວເບິ່ງກ່ຽວກັບປະເທດໄທເນາະ ເພາະວ່າຢ່າລືມເດ້ເນາະ ເພາະວ່າໂທລະທັດທີວີຂອງປະເທດລາວສະໄໝກ່ອນນີ້ ຊ່ອງລາວແທບຈະບໍ່ມີການນຳສະເໜີອີ່ຫຍັງຕ່າງໆນານາ ພໍ່ແມ່ພີ່ນ້ອງ. ໂທລະທັດທີວີຢູ່ປະເທດລາວນີ້ ຄົນລາວເບິ່ງຊ່ອງໄທນີ້ 100% ເນາະ ແຕ່ປັດຈຸບັນນີ້ມັນກໍເລີ່ມມີຊ່ອງລາວສະເໜີກ່ຽວກັບປະເທດລາວນິດໆໜ້ອຍໆອອກມາ ກໍທຸກວັນນີ້ກໍເລີ່ມຫຼາຍແລ້ວ ແຕ່ວ່າປັດຈຸບັນຄົນລາວກໍຍັງເບິ່ງສື່ໄທເປັນຫຼັກເດີພໍ່ແມ່ພີ່ນ້ອງ. ອັນນີ້ເວົ້າຕົງໆວ່າຄົນລາວນີ້ຍັງເບິ່ງສື່ຊ່ອງທາງ ບໍ່ວ່າຈະເປັນໜັງເປັນລະຄອນເນາະ ກໍເບິ່ງຊ່ອງໄທເປັນຫຼັກ. ແຕ່ວ່າປັດຈຸບັນນີ້ຄົນສ່ວນໃຫຍ່ກະບໍ່ຄ່ອຍໄດ້ເບິ່ງແລ້ວ ເພາະວ່າມັນມີໂທລະສັບມືຖື ພໍ່ແມ່ພີ່ນ້ອງ. ບໍ່ວ່າຊິເປັນເດັກນ້ອຍເດັກເລັກ ຄົນທຸກວັນນີ້ກໍບໍ່ໄດ້ຄ່ອຍໄດ້ເບິ່ງແບບ 100% ຄືແຕ່ກ່ອນ ແຕ່ກະຍັງຕິດຕາມຂ່າວ ແລ້ວກະໂຊຊຽວໄທເປັນຫຼັກ. ນີ້ແຫຼະ ບ່າວພອນຈຶ່ງໄດ້ຮູ້ກ່ຽວກັບປະເທດໄທແບບນູ້ນແບບນີ້. ຄົນລາວຈຶ່ງໄດ້ອ່ານພາສາໄທອອກ ກໍຍ້ອນສື່ໂຊຊຽວທີ່ຄົນລາວນີ້ເບິ່ງແຕ່ຊ່ອງໄທ ພໍ່ແມ່ພີ່ນ້ອງ. ໂອ້ຍເນາະ ມາມື້ນີ້ບ່າວພອນເຫັນການທຳຖະໜົນຊາຍແດນຂອງປະເທດໄທນີ້ ບ່າວພອນກະເຫັນແລ້ວກະທຶ້ງເນາະ ທຶ້ງໃນຄວາມໃສ່ໃຈ ແລະ ຄວາມສາມັກຄີຂອງປະເທດໄທເນາະ. ບໍ່ໜ້າເຊື່ອວ່າປະເທດໄທນີ້ຊິມີຄວາມຮັກ ແລະ ສາມັກຄີກັນເຖິງຂະໜາດນີ້ ພໍ່ແມ່ພີ່ນ້ອງ. ເຮັດຫຍັງກໍພ້ອມພຽງເນາະ ຮັກຊາດຮັກແຜ່ນດິນ ສາມັກຄີກັນ ນີ້ແຫຼະປະເທດໄທ ພໍ່ແມ່ພີ່ນ້ອງ. ເຫັນແລ້ວກໍນ້ຳຕາໄຫຼເດ້ ພໍ່ແມ່ພີ່ນ້ອງ ເຫັນພະອົງທ່ານໃສ່ໃຈປະຊາຊົນເນາະ. ໂອ້ ຢາກໃຫ້ປະເທດລາວມີພະມະຫາກະສັດແບບປະເທດໄທ ພໍ່ແມ່ພີ່ນ້ອງ ທີ່ຄອຍຫ່ວງໃຍ ແລະ ດູແລປະຊາຊົນແບບປະເທດໄທ ພໍ່ແມ່ພີ່ນ້ອງ. ເຫັນແລ້ວກໍແບບດີໃຈເນາະ. ບ່າວພອນກະຂໍໃຫ້ພະອົງທ່ານເນາະ ຈົ່ງພະຈະເລີນຍືນຍາວເນາະ ຢູ່ຄູ່ແຜ່ນດິນໄທໄປຕະຫຼອດການ ພໍ່ແມ່ພີ່ນ້ອງ ເພື່ອຊິໃຫ້ປະເທດໄທຢູ່ ຮົ່ມເຢັນເປັນສຸກເນາະ.